ພີ່ນ້ອງເອີຍເນາະ. ພໍ້ກັນຕອນເຊົ້າເດີພີ່ນ້ອງເດີເນາະ ຢູ່ບ້ານດົງໝາກແງວພີ່ນ້ອງເອີຍເນາະ. ໂທຫານ້ອງໂອບໍ່ຕິດພີ່ນ້ອງເອີຍເນາະ ເນັດເບິດບໍ່ ຫຼືວ່າແບັດເບິດພີ່ນ້ອງເອີຍ ເພາະວ່າມັນບໍ່ແລ່ນເນາະ ເພິ່ນບໍ່ມີໄຟສາກບໍ່ຈັກພີ່ນ້ອງເອີຍ. ໂທຫາກໍບໍ່ຕິດພີ່ນ້ອງເອີຍເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີຕອນເຊົ້າໆພີ່ນ້ອງເອີຍ. ຕອນນີ້ກໍກຳລັງມາຮັບນ້ອງໂອພີ່ນ້ອງເອີຍເນາະ ໂທຫາເພິ່ນກໍບໍ່ຕິດພີ່ນ້ອງເອີຍ. ເປັນຈັ່ງໃດເດ້ເນາະ ຍັງນອນບໍ່ຕື່ນບໍ່ ຫຼືວ່າແບັດເບິດເນາະ ບໍ່ມີແນວສາກເນາະພີ່ນ້ອງເອີຍ. ດຽວເບິ່ງກ່ອນ ຕອນນີ້ກໍເຂົ້າມາຮອດບ້ານເພິ່ນແລ້ວ ແລ້ວຍາຍລາວໄປໃສເນາະ? ໄປທາງໃດເດ້ເນາະ? ພີ່ນ້ອງເອີຍ ເບິ່ງກ່ອນ ມັນຕື່ນມາຈັກດອກ ໂອ້ ນີ້ເນາະ. ຝົນຕົກເລີຍພີ່ນ້ອງເອີຍ ມື້ຄືນເນາະ ມື້ຄືນນີ້ຝົນຕົກໜັກພີ່ນ້ອງເອີຍ. ກ່ອນເດີພີ່ນ້ອງ ແບັດເບິດບໍ່ຈັກ ຄືໂທບໍ່ຕິດເນາະ. ສຽວທາງກໍໄດ້ເນາະ ພໍດີຈັງຫວະໜ້ອຍດຽວພີ່ນ້ອງເອີຍ ສຽວກັນລະພວກ. ເບິ່ງກ່ອນເດີ ງຽບແທ້ນ້ອງໂອນີ້. ປະຕູນີ້ລາວກຳລັງແປງຫົວລາວ. ອ້າຍ ພີ່ນ້ອງເອີຍ ຕາເທືອງປ້ອນເຂົ້າລູກ. ໂອ້ຍ ບໍ່ຕື່ນບໍ່ເນາະ? ສະບາຍດີ. ໂອ້ ໄປເຂົ້າລູກບໍ່? ໂອ້ ໄດ້ຫຍັງກິນເລີຍ? ທອດໄຂ່. ໂອ້ຍ ກະແຕ່ເຊົ້າດີເນາະ. ເພິ່ນກິນ ປ້ອນລູກພີ່ນ້ອງກິນເຂົ້າເຊົ້າທ່ຽງເນາະ. ນ້ອງໂອເດ້ ທັນຕື່ນນອນບໍ່? ເຮັດວຽກໜັກບໍ່ພີ່ນ້ອງເອີຍເນາະ? ໂທຫາເພິ່ນບໍ່ ອັນນັ້ນ ບໍ່ຕິດ. ໂທຫາບໍ່ຕິດພີ່ນ້ອງເອີຍເນາະ. ອຶບ ເບິ່ງກ່ອນ. ພີ່ນ້ອງເອີຍ ບ້ານເຮືອນຊານນ້ອງແຕ. ອຶບ ໄປ ລົງໄປຂ້າງລ່າງກ່ອນ. ມາຫານ້ອງໂອໄປໄຖນາພີ່ນ້ອງເອີຍ. ບັນຍາກາດຕອນເຊົ້າໆເດີພີ່ນ້ອງເດີ. ບັນຍາກາດຕອນເຊົ້າພີ່ນ້ອງເອີຍເນາະ ຢູ່ບ້ານເພິ່ນນີ້ແຫຼະພີ່ນ້ອງເອີຍ. ປ້າ ເພິ່ນມາສົ່ງສັງກະສີແລ້ວບໍ່ນີ້? ສັງກະສີ ສັງກະສີກໍມາສົ່ງແລ້ວພີ່ນ້ອງເອີຍ. ມີຜູ້ໃຫຍ່ເນາະ ເພິ່ນຕິດຕໍ່ມາຫາບ່າວແສນເມື່ອເຊົ້ານີ້ພີ່ນ້ອງເອີຍ ວ່າເພິ່ນຢາກຖາມເລື່ອງອັນເກາະຕໍ່ເຕີມອອກຫຼັງຄາ ເອີຍ ທາງຜູ້ໃຫຍ່ເພິ່ນຢາກຖາມວ່າເກາະຕໍ່ເຕີມອອກເຮືອນນ້ອງແຕນີ້ ເກາະອອກຮອດໃສ ເກາະໄປຮອດໝ່ອງໃດຊີ້ນະພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ກໍທາງແມ່ເພິ່ນໄດ້ຕິດຕໍ່ຖາມທາງບ່າວແອນເພິ່ນແລ້ວວ່າເປັນແນວໃດພີ່ນ້ອງເອີຍເນາະ ເຮັດຮອດໃສ ໄປຮອດໃສຫັ້ນນະ. ແຕ່ວ່າບ່າວແສນນະບໍ່ຮູ້ວ່າເພິ່ນຊິເຮັດຢູ່ຈຸດໃດເນາະ ຫຼັງບ້ານຢູ່ນະ ຫຼັງບ້ານທາງນີ້ບໍ່ ຫຼືວ່າທາງຫຼັງ ທາງຫົວເຮືອນບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ເພາະມີສົງມີເສົາອີກແຫຼະ ມີເສົາອີກ ມີສັງກະສີອີກເນາະ. ເຂົ້າທ່າ ເຂົ້າທ່າ. ນ້ອງໂອເພິ່ນກຳລັງຕຽມໂຕຢູ່ພີ່ນ້ອງເອີຍເນາະ. ເບິ່ງ ເບິ່ງ ເລາະເບິ່ງກ່ອນ ເລາະເບິ່ງໜອງປາເພິ່ນກ່ອນ. ເມື່ອຄືນນີ້ຝົນຕົກແຮງພີ່ນ້ອງເອີຍ. ໂອ້ ເພິ່ນປູກຜັກບົ້ງໃສ່ໄດ້ນີ້ ປູກຜັກບົ້ງໃຫ້ມັນລອຍໄປນີ້ເນາະ. ໄດ້ເລື່ອງ ໄດ້ເລື່ອງພີ່ນ້ອງເອີຍ. ຫຼັງບ້ານໝ່ອງນີ້ບໍ່ເນາະ. ຫຼັງບ້ານທາງນີ້ບໍ່ ຫຼືວ່າແນວໃດ ໝ່ອງນີ້ບໍ່ ອອກມາຮອດຫ້ອງນ້ຳນີ້ບໍ່ໄດ້ບໍ່ ຈຸດນີ້ບໍ່ຈັກພີ່ນ້ອງເອີຍເນາະ. ໂຕ ໂອ້ ຕູ້ແກ້ວລາວກໍປັດກວາດແຕ່ເຊົ້າດີດໍເນາະ. ໂອ້ ໄດ້ເຮືອນງາມໂດດ ບໍ່ໄດ້ຢູ່ຊື່ເນາະ ປັດແຕ່ເຊົ້າດີວ່າ. ສະບາຍ ສະບາຍ ປັດແຕ່ເຊົ້າດີເນາະ. ໃກ້ແລ້ວ ໃກ້ແລ້ວເນາະ ໃກ້ຊິແລ້ວແຫຼະເນາະ. ອໍ ອີກສອງສາມມື້ບໍ່? ຄັກແລ້ວ ຄັກແລ້ວພີ່ນ້ອງເອີຍເນາະ. ໃກ້ຊິໄດ້ນອນເຮືອນໃໝ່ແລ້ວ ແມ່ຕູ້ແກ້ວກໍໄດ້. ຝົນຕົກແຮງບໍ່ຄືນນີ້? ພີ່ນ້ອງ ກ່ອນ ໂອ້ ສະບາຍດີ ສະບາຍດີ. ໂອ້ ໂອ້ ໂຕ ເປັນຈັ່ງໃດ? ຝົນຕົກ ຝົນຕົກແຮງບໍ່ເມື່ອຄືນນີ້? ໂດຍ ໂຕ ພີ່ນ້ອງເອີຍ ຝົນຕົກແຮງເນາະ. ໂທມາຫາບໍ່ຕິດ. ແບັດເບິດບໍ່? ກໍເບິດແລ້ວ. ຮະ? ແບັດກໍເບິດ ເນັດກໍເບິດ ແບັດກໍເບິດ ເນັດກໍເບິດ. ພີ່ນ້ອງເອີຍ ເປັນຈັ່ງໃດເດ້ນ້ອງໂອນີ້ວ່າ ຄືມິດສະໝ້ອຍແທ້ ໂທມາຫາກໍບໍ່ຕິດບາດນີ້ວ່າ. ມັນບໍ່ແລ່ນ ມັນບໍ່ມີໂຮງສາກບໍ່? ເຈົ້າສາກຢູ່ໃສແຕ່ກ່ອນ? ເນັດເບິດເລີຍ. ໃສ? ເນັດເບິດບໍ່? ໂອ້ ເນັດເບິດພີ່ນ້ອງເອີຍເນາະ. ເຕີມ ຍັງພໍ ຍັງບໍ່ຕິດ ເນັດເບິດ. ເຈົ້າສະໝັກໄປໄດ້ວັນບໍ່? ຈັກວັນເຈົ້າສະໝັກອະ? ສາມ 3 ວັນ. ໄປພີ່ນ້ອງເອີຍ ມີແຕ່ວ່າອອກໄປກ່ອນ ໄປພຸ້ນແຫຼະ ກິນເຂົ້າກິນນ້ຳຂ້າງນອກພຸ້ນແຫຼະເນາະ. ພາເພິ່ນໄປໄຖນາອີກມື້ໜຶ່ງມື້ນີ້ພີ່ນ້ອງເອີຍເນາະ ແລ້ວກໍຈັ່ງມາສົ່ງເພິ່ນມື້ແລງເນາະ. ໂອ້ ຜັກຫຍ້າເພິ່ນກໍອອກບໍ່ໄດ້ໃດເນາະ. ໂອ້ ຜັກນ້ອງແຕພີ່ນ້ອງເອີຍ. ໂອ້ ຫາງດິນເພິ່ນເນາະ ຖືວ່າຄັກກະດີພີ່ນ້ອງເອີຍ. ໄດ້ເລື່ອງ ໄດ້ເລື່ອງ. ອັນນີ້ເພິ່ນມາສົ່ງກັນໝົດແລ້ວເນາະ? ສົ່ງວັນນີ້ບໍ່? ຈັກແຜ່ນວະນີ້? ສີຈັກແຜ່ນ? ໜຶ່ງ ສອງ ສາມ ສາມແຜ່ນພີ່ນ້ອງເນາະ. ແລ້ວກໍສີສາມແຜ່ນ ແລ້ວກໍມີຂອບຂ້າງຂອບຫຍັງນຳອີກເນາະ. ມີຂອບຂ້າງ. ໂອ້ ຄັກໆໆເນາະ. ປະຕູເພິ່ນກໍແລ້ວແຫຼະເນາະ. ໄປນ້ອງໂອ ຂັບເອງບໍ່? ຂັບລົດບຸກບໍ່? ຂັບເປັນຢູ່ບໍ່? ເອີ ຢອກຄຸຍກັນ. ໄປກ່ອນ ໄປເອົາອັນມາຫາເພິ່ນໄປໄຖນາ. ເອີຍ ພີ່ນ້ອງເອີຍເນາະ. ບຸກໜັກເລີຍພີ່ນ້ອງ ນ້ອງໂອເນາະ. ມື້ວານນີ້ໄປອັນເຮັດບັດເນາະ. ໂດຍ. ໄປເຮັດບັດ ແຕ່ວ່າມື້ນີ້ກໍບໍ່ໄດ້ໄປພີ່ນ້ອງເອີຍ ບໍ່ໄດ້ໄປ ເພາະວ່າວັນເສົາອາທິດເນາະ. ວັນເສົາວັນອາທິດນີ້ຖືວ່າທາງຫ້ອງກອງຫ້ອງການເພິ່ນກໍຄືຊິບໍ່ໄດ້ເຮັດຫຍັງວ່າຊັ້ນຊະ. ຢຸດ. ເພິ່ນກໍຢຸດຄືກັນພີ່ນ້ອງເອີຍ. ແຕ່ວ່າບັດນີ້ທາງຫ້ອງການເພິ່ນກໍຢຸດວ່າຊັ້ນຊະເນາະ ກໍບໍ່ໄດ້ເຮັດຫຍັງພີ່ນ້ອງເອີຍ. ໃນລະຫວ່າງມື້ນີ້ກັບມື້ອື່ນ ແຕ່ວ່າວ່າງໆ ນ້ອງໂອເນາະ ແຕ່ວ່າກໍຊິເອົາໄປໄຖມື້ນີ້ກໍຄືຊິແລ້ວແຫຼະ ນາອັນ ນາພໍ່ເຖົ້າ ພີ່ນ້ອງເອີຍເນາະ ນາພໍ່ເຖົ້າກໍຄືຊິແລ້ວຢູ່ມື້ນີ້ ໄຖມື້ນີ້ກໍຄືຊິແລ້ວ ແລ້ວກໍມື້ຕໍ່ໄປກໍວ່າກັນໃໝ່ເນາະ. ບາງເທື່ອກໍຊິໄປ ກະວ່າໄຖນາເຖົ້າພໍແລ້ວກໍຊິອັນນັ້ນ ສາກແບັດບໍ່? ຖອດເລີຍກໍໄດ້ ຈະຫຼາຍເນາະ. ສາກກໍສາກເລີຍກໍໄດ້ ກໍຊິໄປຊ່ອຍທ້າວພໍ່ເພິ່ນ ພີ່ນ້ອງເນາະ ທ້າວພໍ່ເພິ່ນກໍໄປຊ່ອຍນາພໍ່ເຖົ້າໃຫ້ແລ້ວກ່ອນ ແລ້ວກໍຊິໄປຊ່ອຍນາທ້າວພໍ່ບັດນີ້ ພີ່ນ້ອງເອີຍ ເພາະວ່າເພິ່ນກໍບໍ່ມີຄົນໄຖຄືກັນ ໄປຊ່ອຍເພິ່ນ. ຊ່ວງນີ້ກໍຄືວ່າແຫຼະ ມັນຊ່ວງລົງໄຮ່ລົງນາ ກໍດີດຳໄຮ່ດຳນາ ພີ່ນ້ອງເອີຍ ຮອດຍາມນາກໍຕ້ອງເຮັດນາເນາະ. ຊີວິດຊາວນາກໍຮອດຍາມນາ ຝົນຕົກມາກໍຕ້ອງໄດ້ເຮັດ ພີ່ນ້ອງເອີຍເນາະ ເປັນທຳມະດາ. ນ້ອງໂອຍັງຝັນຢູ່ຈັກເນາະ ນ້ອງໂອກຳລັງຝັນຢູ່ ພີ່ນ້ອງເອີຍ ກຳລັງຝັນ. ມັນກໍຄືກັນວ່ານັ້ນເດ້ເນາະ. ລົດບາດນີ້ເນາະ ເອົາໄດ້ບໍ່ເນາະ? ນີ້ຄືເຈົ້າແວ່ນີ້ເນາະ ໄດ້ນີ້ບໍ່? ໄດ້ນີ້ບໍ່? ຄືເຈົ້າແວ່ທາງໜ້າ ແວ່ນີ້ເດ້ ເຮົາຊິມາເລີຍ ບໍ່ ແວ່ທາງໜ້າ ບາງທາງນີ້ບໍ່? ແມ່ນ ນີ້ ໄປສະບາຍ ເຮັດຫຍັງເອີຍ ປະມານເຮົາເຮັດນາບໍ່? ເຮັດເທື່ອ ໃຜໄຖນາປີນີ້ນ້ອງໂອ? ລູກຂອງເທື່ອງແຫຼະ. ໂອ້ ເພາະວ່າເທື່ອງລາວກໍບໍ່ມີນາເຮັດເນາະ. ແມ່ນ ແຕ່ເທື່ອງລາວກໍບໍ່ມີນາເຮັດ ລາວກໍໄປຊ່ອຍກັນເພິ່ນວ່າ. ເປັນທາງອອກແລ້ວເລີຍ. ຕົກຝົນບໍ່ໄດ້ຕົກຮຳບໍ່ມື້ວານນີ້ເນາະ? ຫຶ? ຕົກຝົນບໍ່ໄດ້ຕົກຮຳບໍ່? ບໍ່ຕົກດອກ. ເປັນໄດພໍ່ຈ່ອຍ ເພິ່ນກັບແລ້ວບໍ່ ຫຼືວ່າຍັງຢູ່? ກັບແລ້ວ. ກັບບ້ານແລ້ວ? ແມ່ນ. ໂອ້ ກັບບ້ານແລ້ວເນາະ ພໍ່ຈ່ອຍກັບບ້ານແລ້ວ. ເປັນຈັ່ງໃດ ຄືໄດ້ຍິນຂ່າວວ່າເພິ່ນມາຄຸຍເລື່ອງຄ່າດອງຄ່າໃດ? ແມ່ນ. ໄດ້ບໍ່ລະເນາະ? ຄຸຍໄດ້ບໍ່? ຈັກນຳເພິ່ນ. ເອີ ມາຄຸຍຄ່າດອງອັນນ້ອງຕຸກກັນບໍ່? ໂດຍ ໂຊ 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 ຈອດຊິວັດກັນ ຊິວັດບໍ່? ໜ້ານີ້ບໍ່? ແມ່ນ ອາດຊິມີຫຼາຍຄົນໂທມາ ເນັດເບິດຕິ? ແມ່ນ ຊິມີຫຼາຍຄົນຢູ່ ແຕ່ວ່າເນັດເບິດ. ຊື້ບັດ ຊື້ບັດໄດ້ພີ່ນ້ອງ ປັ່ນໄດ້ພີ່ນ້ອງ ເຮົາປັ່ນບໍ່ໄດ້ເດ້ບັດນີ້ເນາະ. ໂອ້ ຊື້ບັດບໍ່? ໂດຍ ເອົາ ດຽວຊິພາ ດຽວຊິເມືອກິນເຂົ້າຢູ່ເຮືອນພຸ້ນແຫຼະພີ່ນ້ອງເອີຍ ມີ ດຽວຊິຊື້ຊີ້ນຫອກຊີ້ນແຫ້ງກໍໄດ້ດອກເນາະ ພໍໄດ້ມາກິນ ປັ່ນກິນ ເພາະວ່າຕອນເວັນກໍຈັ່ງວ່າກັນໃໝ່ອີກ. ຊື້ຊີ້ນແຫ້ງ ປີ້ງໄກ່ໃຫຍ່ກໍໄດ້ ມາກິນພີ່ນ້ອງເອີຍ. ບໍ່ໄດ້ກິນເຂົ້າແລ້ວກໍພາກັນອອກໄປປັ່ນເຂົ້າກິນກ່ອນ. ເດີນທາງ ມື້ນີ້ກໍເປັນຄຶ້ມໆຟ້າຄຶ້ມຝົນ ຝົນຊິຕົກນີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າຊິຕົກແຮງອີກບໍ່ຈັກມື້ນີ້ກໍໄດ້. ເອົາພໍນັ້ນບໍ່? ໂອ້ຍ ແມ່ຂີ້ດໍ ໄປໃສເດ້ເນາະ. ເຮັດໃຫ້ຂີ້ດໍ ພໍ່ຫຍັງກໍກິນນີ້ນະ ໃຊ່ ວັນໄຊເນາະ ມີຂີ້ດໍ ລາວໄປຫຍັງນີ້ເນາະ ຮູ້ຈັກວ່າແຕ່ເກົ່າລາວເຄີຍໄປຫຍັງ? ຈັກ ຫາຂາຍ ບ່ອນຫາເຂົ້າບໍ່ເນາະ? ກໍຄືຫຼາຍຄັນເນາະ ເນາະ ຄືມາຂໍທາງບຸ້ມບຸ້ມແບບນີ້. ອໍ ລົດເຈົ້າລົດນາຍເພິ່ນເດ້ ແມ່ນແຫຼະເນາະ. ໂອ້ ເຮົາຕົກຄອງວະ ດີໂພດດີໂພ ເຮົາກໍໄດ້ ດີຢູ່ເນາະ. ມັນເປັນມາເປັນຂະບວນ ບໍ່ໄດ້ ຕ້ອງດີເພິ່ນເດ້. ຕັດພາບມາດຽວນີ້ຝົນກໍຈະຕົກແລ້ວພີ່ນ້ອງເອີຍເນາະ. ອອກໄປນາໄດ້ຢູ່ບໍ່ເນາະເຮົາບາດນີ້? ຄືຝົນຕົກມິດເລີຍເນາະ. ໂອ້ ໝອກກະນົວຢູ່ພີ່ນ້ອງເອີຍ ຝົນຕົກມິດແລ້ວບາດນີ້. ຕົກເປັນຝອຍໆ. ເອົາ ພີ່ນ້ອງເອີຍ ດຽວຊື້ອັນນັ້ນກ່ອນເນາະ ຊື້ປີ້ງໄກ່ກ່ອນ. ໂຕ ຊີ້ນແຫ້ງແຊບແທ້ເນາະ. ເບິ່ງກ່ອນເດີ ມີຫຍັງແດ່ນີ້? ເປັດ ເປັດກໍມີ ເປັດກໍມີ. ຕົວນີ້ໄດ້ແລ້ວບໍ່ພໍ່? ສຸກແລ້ວບໍ່? ເອີ ໄດ້ແລ້ວເນາະ. ເອົາປີ້ງ ມັດກັບ ເອົາຕົວໃດ ເອົາຊີ້ນແຫ້ງ ເອົາຊີ້ນແຫ້ງ ເລີຍ ສະໄພເຂົາ ອັນນີ້ກໍໄດ້ ຢາກ ເອົາວ່າພາເປັດ ເອົາໄກ່ວ່າເປັນຫຍັງ ມັນບໍ່ທັນໄດ້ສຸກ ບໍ່ທັນໄດ້ສຸກ ພໍດີປັ້ນຕອນເຊົ້າກ່ອນ ພໍດີໄປຮັບ ເພິ່ນມາແວ່ຊື້ປີ້ງໄກ່ນຳຢູ່ໃດ ຊື້ເຮັດໄປນຳກັນນະວະ ໄປຢູ່ ບາງເທື່ອບາງມື້ກໍໄປນຳກັນຢູ່. ເອົາເດີ ເຂົ້າກໍເອົາບໍ່ ຫຼືວ່ານັ້ນບໍ່ເນາະ ເອົາຂາເປັດບໍ່ເນາະ ມັນສຸກແລ້ວເນາະ ຂາເປັດນີ້ກໍໄດ້ແມ່ ຊິປີ້ງໃໝ່ເລີຍ ຕັດຕໍ່ເລີຍເນາະ ໂດຍ ເພາະວ່າປັ້ນຕອນເຊົ້າຫັ້ນນະ ຊິອອກໄປໄຖນາ ຊິອອກໄປໄຖນາ ເລີ່ມແລ້ວເນາະ ເອີ ເລີ່ມລົງມືແລ້ວດຽວ ແມ່ນ ໄປແລ່ນໄປຖ່າຍຄລິບນຳແດ່ ແລ້ວກໍໄປນານຳແດ່ ໂອ້ ຊ່ອຍກັນໄປເນາະ ເອີ ມັນຈັ່ງໃດອະ ມັນຮອດຍາມມັນແຫຼະ ຮອດຍາມມັນແຫຼະ ເອີ ເທົ່າໃດເນາະ? 30 ເອົາເງິນໄປໜ້ອຍ ເອີ ນຳມາກ່ອນໄດ້ບໍ່? ເອີ ຄົບຢູ່ 30 ຂອບໃຈ ຂອບໃຈ. ອຶບ ອ້າຍ ຊື້ປີ້ງເປັດ ຂາເປັດພີ່ນ້ອງເອີຍ ຊື້ຂາເປັດ ບໍ່ໄດ້ປັ້ນກ່ອນ ຕອນເວັນນີ້ກໍຈັ່ງ ອັນ ຊື້ຫຍັງເກາະ ພີ່ນ້ອງເອີຍ ມັນເປັນກັນ ວານນີ້ຊື້ປາ ປານິນ ຕົ້ມປາຕອນເວັນ ເຕີມນ້ຳມັນກ່ອນພີ່ນ້ອງເອີຍ. ນ້ອງໂອກິນກາເຟຢູ່ບໍ່? ຫຶ? ເຈົ້າກິນກາເຟຢູ່ບໍ່? ກາເຟຫຍັງ? ກາເຟນີ້ ເຄີຍກິນບໍ່? ກາເຟໂຕຢູ່ໃນນີ້ບໍ່? ກິນ ກິນຢູ່ແມ່ນບໍ່? ແມ່ນ. ຍັງວ່າບໍ່ເຄີຍກິນຊະດອກ. ກິນ ຍັງວ່າບໍ່ເຄີຍກິນ ຫົວໃຈສັ່ນເດ້ ຫົວໃຈສັ່ນເດ້. ໄດ້ ຈັ່ງໃດລະ ເຕີມນ້ຳມັນກ່ອນພີ່ນ້ອງເນາະ. ລິດລະເທົ່າໃດດຽວນີ້ເນາະ? ລິດລະ 3600 920 ກີບພີ່ນ້ອງເນາະ ລິດໜຶ່ງ. ລົງອີກເນາະ ລົງໃຫ້ຮອດ 30 ພຸ້ນ. ເຕີມ 200,000 ໄດ້ຢູ່ 5 ລິດພີ່ນ້ອງເອີຍ 200,000 ໄດ້ຢູ່ 5 ລິດເນາະ. ໃຊ່ ໄດ້ຢູ່ 5 ລິດ. ເອົາແລ່ນໃກ້ໆແຖວນີ້ຖືວ່າໄດ້ຢູ່ພີ່ນ້ອງ ໄປໄກນີ້ກໍບໍ່ໄດ້ລະ. 5 ລິດນີ້ກະຄາວໜຶ່ງກະເບິດ. ກັນເມືອແລ້ວກະກິນເຂົ້າແລ້ວກະຈັ່ງອອກໄປວຽກບາດນີ້. ຄົນຫຼາຍຈັງ. ດຽວໄປຊື້ກາເຟກ່ອນພີ່ນ້ອງເອີຍເນາະ. ນ້ອງໂອກິນບໍ່? ກິນ ກິນເນາະ. ໂດຍ ຢ່າວ່າໃຈສັ່ນ. ກາເຟອາເມຊອນພີ່ນ້ອງເອີຍເນາະ. ໄປກິນກາເຟກ່ອນ ຈັ່ງໄຖນາຈັ່ງແບບປຶ້ງປັງເນາະ. ນີ້ຄືເຄີຍກິນເດ້ພີ່ນ້ອງເອີຍເນາະ ບາງມື້ກໍກິນ ມື້ກໍບໍ່ໄດ້ກິນ. ກະມື້ນີ້ກິນກ່ອນ ມື້ນີ້ຊິອອກໄປເຮັດວຽກເດ້ ເຮັດວຽກໜັກເດ້ມື້ນີ້. ພີ່ນ້ອງເອີຍ ມາແລ້ວເນາະ. ຫານ້ອງໂອກ່ອນບາດນີ້ ຫານ້ອງໂອ. ຂອບໃຈ ພີ່ນ້ອງເອີຍ ໄຖນາປຶ້ງໆເດ້ເນາະ. ເທກ່ອນ. ຮະ ເອົາ ພີ່ນ້ອງເນາະ ສຳລັບຄລິບນີ້ກໍຈະຂໍຈົບຄລິບໄວ້ສ່ຳນີ້ກ່ອນ. ພົບພໍ້ກັນໃໝ່ເດີພີ່ນ້ອງເດີເນາະ. ພໍດີເມືອຮອດເຮືອນກໍຊິກິນເຂົ້າກິນນ້ຳ ກໍພາກັນອອກໄປ ເພາະວ່າທາງນ້ອງໂອເພິ່ນຍັງກິນເຂົ້າເຊົ້າ ຍັງກໍບໍ່ໄດ້ກິນຄືກັນລະ ວ່າຊັ້ນກໍໄດ້. ພາກັນກິນເຂົ້າແລ້ວກໍຈັ່ງຊິອອກໄປທາງນາພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຝາກພີ່ຝາກນ້ອງເປັນກຳລັງແຮງໃຈ ຝາກກົດໄລກົດແຊກົດຕິດຕາມໃຫ້ເດີພີ່ນ້ອງເດີເນາະ ແລ້ວກໍເບິ່ງໂຄສະນາໃຫ້ແດ່ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ລຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສະບາຍດີເນາະ.